ອາດຈະແມ່ນເດີ ບໍ່ທັນໄດ້ກວດເບິ່ງ ເພາະຕໍ່ຂຽນຕອນເດິກແລ້ວ. ເລີໂຊໄລ ອີລານຸຍບໍ? ດຽວຈະເຂົ້າໄປກວດເບິ່ງເນາະ. ເບິ່ງກ່ອນເດີ ເຂົ້າໄປກວດເບິ່ງກ່ອນ. ບາງເທື່ອມັນກໍຂຽນຜິດເດ້ເນາະ ຂຽນກາງຄືນເດ້ເນາະ. ໂອ້ ມັນໂຕ N ສອງໂຕເນາະ. Le soleil et la nuit. ມັນກໍຄືວ່າຂຽນຖືກຢູ່ນະທ່ານນັ້ນ ຂຽນຜິດແບບໃດເນາະ? ຄືວ່າຂຽນຖືກຢູ່. Le soleil et la nuit ຂຽນຜິດ. ຂ້ອຍເວົ້າຜິດ. ໂອ້ ຂຽນຖືກຢູ່ນະ. ໂອ້ຍ ຕົວະກັນເລີຍ. ແປັບດຽວເດີ. ສະບາຍດີວົງສາລະວັນ. ກຳລັງເບິ່ງຈໍເລີຍບໍ? ເອົາ ເຂົ້າເລີຍແຫຼະບາດນີ້ເນາະ. ສະບາຍດີພີ່ນ້ອງ ລູກຫຼານລາວໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ຍິນດີຕ້ອນຮັບທຸກທ່ານ. ສະຫວັດດີຄັບ ສະບາຍດີ. ສະບາຍດີຍາລຸງໂພ ສະບາຍດີວິໄຊ ສະບາຍດີລຸງທອງພາທ່ຽວ ສະບາຍດີທີລະເນາະ. ຖາມລຸງ ນາຍຕູ້ລໍຢູ່ໃສ? ມີຊ່ອງນາຍຕູ້ລໍໄໝຄັບ? ຄົງໄມ່ມີນະ ເຂົາບໍ່ໃຫ້ນາຍຕູ້ລໍເຮັດຊ່ອງເນາະ ແຕ່ວ່າລົງເຟສບຸກປ່ຽນຊື່ ໃສ່ຊື່ຕາຍຫຼໍ່ເນາະ. ລາວກໍຂຽນລົງໄປບອກແລ້ວໃນຫັ້ນເນາະ ບໍ່ມີຫຍັງ. ຄົນຜູ້ນີ້ນະເປັນວ່າຄົນທຳລາຍຄົນລາວເຮົາເອງ ມາຢູ່ອາເມລິກາແລ້ວຍັງເປັນສັດຕູ ຍັງເປັນຄຣິມິແນນຢູ່ເນາະ. ສະບາຍດີທ່ານປະດິດ. ເອົ້າ ປະເດັນໃນມື້ນີ້ກໍຈະເວົ້າເລື່ອງຢູເຄຣນກ່ອນເນາະ ເພາະວ່າເລື່ອງຢູເຄຣນນະຮ້ອນກວ່າ. ຂໍຮ້ອງເພງຊາດກ່ອນເນາະ. ຂອບໃຈທອນທີ່ເຕືອນສະຕິເນາະ. ຄັນຢາກເວົ້າກໍເວົ້າເລີດ ບໍ່ໄດ້ລືມເພງຊາດໄປບໍ່ໄດ້ເດ້ເນາະ. ເອົາເພງຊາດຢ່າງໜ້ອຍເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກໂຮມກັນ. ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາບີລົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູເອົາບັນເທົາຕູກັນ. ເອົາ ຂອບໃຈເນາະ ເອົາໂຕນີ້ກ່ອນເນາະ ດຽວແຮງຊິໝົດກ່ອນເນາະ. ພີ່ນ້ອງ ມື້ນີ້ປະເດັນຂອງເຮົາກໍຈະເວົ້າເລື່ອງປະເທດຢູເຄຣນ ຄົນຢູເຄຣນ. ສະບາຍດີໂຮມໆ. ແລ້ວໂດນັລ ທຣຳ ປາກົດວ່າລຳອຽງໃນການໃຫ້ແກ້ໄຂບັນຫາຢູເຄຣນ. ເຮົາກໍຝາກຄວາມຫວັງໄວ້ກັບໂດນັລ ທຣຳ ແຕ່ປາກົດວ່າບໍ່ເປັນໄປຕາມຄາດ. ເປັນການບ່ຽງໆບ່າຍໆ ມາຈາກກຸ່ມເຈດີ ແວນ ໂດນັລ ທຣຳ ເປົ່າຫູກັນໄປມາ ກໍເລີຍມາໃນຮູບແບບນີ້. ດັ່ງນັ້ນ ການເມືອງຂອງອາເມລິກາໃນຕອນນີ້ ບໍ່ງ່າຍປານໃດ ພີ່ນ້ອງ ບໍ່ງ່າຍປານໃດ. ແຕ່ວ່າສະພາສູງອາເມລິກາ 80 ເປີເຊັນ 80 ຄົນ ສະໜັບສະໜູນໃຫ້ລົງໂທດ ເຫຼືອແຕ່ 20 ເປີເຊັນ ພ້ອມໂດນັລ ທຣຳ. ດັ່ງນັ້ນ ເວລາໄປຂຶ້ນສະພານີ້ ໂດນັລ ທຣຳ ຈະໄປຍາກທີ່ສຸດ ເພາະ 80 ບໍ່ເອົານຳທຣຳ 80 ຄົນ ໃນຈຳນວນ 100 ຄົນນັ້ນໄປນຳຕໍ່ຕ້ານຣັດເຊຍ ລົງໂທດຣັດເຊຍ 20 ຄົນໄປນຳໂດນັລ ທຣຳ ເພາະວ່າ ກໍແປວ່າໃນ 100 ຄົນນະນະ ມີແຕ່ 20 ຄົນໄປນຳໂດນັລ ທຣຳ. ແລ້ວໂດນັລ ທຣຳ ຈະຝືນໄດ້ບໍ່? ອັນນີ້ກໍເປັນເລື່ອງໜຶ່ງທີ່ເຮົາຈະຕ້ອງຕິດຕາມຕໍ່ໄປ ຫຼືມັນເປັນກົນລະຍຸດຂອງເຂົາເທົ່ານັ້ນ ສຳລັບຫຼອກໃຫ້ຣັດເຊຍຕົກຫຼຸມພາງ ເພື່ອຢາກໃຫ້ຣັດເຊຍນັ້ນຈິບຫາຍວາຍວອດ. ເຂົາຮ້ອງວ່າ eliminate ຄູ່ແຂ່ງໄປ ໂດຍໃຊ້ຢູເຄຣນ ໃຊ້ຢູໂຣບ ເປັນຫອກເປັນດາບ ຟັນຣັດເຊຍລົງໄປໃນໄລຍະຍາວ. ແນ່ນອນແລ້ວພີ່ນ້ອງ ໃນຕອນນີ້ຣັດເຊຍບໍ່ຍອມເສຍປຽບ. ເສຍຄົນໄປເທົ່າໃດ ກໍຄົນມາຕາຍ ຄົນມາໃສ່ ບໍ່ຍອມເສຍປຽບນາຍປູຕິນ. ຖ້ານາຍປູຕິນບໍ່ຖືກສັບເອງ ບໍ່ຕາຍເອງ ສົງຄາມກໍຈະບໍ່ແລ້ວ. ດັ່ງນັ້ນພີ່ນ້ອງ ສະບາຍດີທ່ານພົງເງິນ. ທີລະ ລຸງຢູ່ປະເທດໄຫນ? ແຄນາດາເດີ. ຄືຊິແມ່ນ Le jour et la nuit ແຫຼະ. ຢ້ານຂຽນຜິດ ໂຕນີ້ແມ່ນຢູ່ ຂຽນຜິດ ຢາກຄວາມໝາຍ Le jour et la nuit ແຫຼະ ກາງເວັນ ແລະ ກາງຄືນມັນແຕກຕ່າງກັນ. ເຮົາລະໄປໃສ່ Le soleil et la nuit ເນາະ. ດຽວຊິໄປປ່ຽນແມ່ນຄວາມລຸງເດີ ແມ່ນເດີ ອັນນີ້ເດີ ຄວາມແຕກຕ່າງກາງເວັນກາງຄືນນີ້ນະ ເຈົ້າຂອງໄປໃສ່ Le soleil et la nuit. ມັນຈັ່ງຊິແຕກ ມັນຈັ່ງຊິເຂົ້າຄວາມມັນເນາະ ຍາລຸງ. ແມ່ນຄວາມຍາລຸງເດີ ຍາລຸງໂພເວົ້າຖືກເນາະ ຍາລຸງໂພເວົ້າຖືກ. ແລ້ວຈັ່ງຊິປ່ຽນ ຍາລຸງໂພເດີ ຂອບໃຈຫຼາຍໆເດີ. ຢາກໃສ່ເນື້ອເລື່ອງມາແນວນັ້ນລະ. Le soleil ຕ້ອງແມ່ນ la lune, le jour ກັບ la nuit ແມ່ນບໍ່? ມັນຈັ່ງເຂົ້າກັນເນາະ. ແມ່ນ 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 ລຸງໂພເວົ້າຖືກເດີ. ຜູ້ອາວຸໂສນີ້ມີຄວາມເລິກເຊິ່ງກວ່າໄດ໋ນີ້ນະ. ຂອບໃຈຍາລຸງໂພເດີ. ໃນເມື່ອວ່າ ໃນເມື່ອວ່າຣັດເຊຍດື້ດຶງ ຢາກເອົາແພ້ຊະນະຄະຄານ ຈະປ່ຽນຕີດມັນນະ ປ່ຽນໄທໂຕມັນ ເຮັດໄທໂຕມັນ ເຮົາຂຽນເອົາກາງເວັນ ແລະ ກາງຄືນມັນຈະດີກວ່າເນາະ ແລະ ກະຕາເວັນກັບເດືອນ ລຸງໂພວ່າ ລຸງໂພໃຫ້ຄວາມເຫັນວ່າແນວນັ້ນເນາະ. ຄັນກາງເວັນຕ້ອງກັບກາງຄືນ ຄັນຕາເວັນຕ້ອງຄູ່ກັບເດືອນ. ເອົາຈັ່ງຊັ້ນເນາະ. ໃນເມື່ອວ່າຣັດເຊຍດື້ດຶງ ຈະເຮັດສົງຄາມຕໍ່ໄປ ຈະເອົາແພ້ຊະນະຄ້າຄ້ານຕໍ່ໄປ, ຂົ່ມເຫງຕໍ່ໄປ. ເຈົ້າ ຄົນບຶງການເນາະ ໃກ້ແຖວໆນັ້ນແຫຼະ. ກະເຈົ້າຈັກເລື່ອງລາວດີເນາະ, ໃກ້ຄົນລາວ ໃກ້ຊິດຄົນລາວດີ ຄົນບຶງການເນາະ. ຮັກແພງກັນນະ. ໃນເມື່ອເປັນເຊັ່ນນີ້ແລ້ວພີ່ນ້ອງ, ຢູເຄຣນກໍຕ້ອງສູ້, ຕ້ອງເອົາປະຫວັດ. ສະບາຍດີ ຍີຊິມຕຣັນ, ສະບາຍດີລິງນ້ອຍ. ຕ້ອງເອົາຄວາມເປັນຈິງຂອງເໝັ້ນ, ເໝັ້ນກັບເສືອ ກັບສິງ ກັບໝີ, ໝາຍຄວາມປຽບຣັດເຊຍເປັນໝີ ຫຼືເປັນເສືອເປັນສິງ, ເປັນຝູງຈະກິນເໝັ້ນໂຕດຽວ. ພະຍາຍາມຈະກິນເໝັ້ນໂຕດຽວ. ໂຕໃດກະໂດດໃສ່, ລູບໃສ່. ຂ້າພະເຈົ້າເຄີຍໄດ້ເວົ້າປຽບທຽບແລ້ວເທື່ອໜຶ່ງ, ແຕ່ຄັ້ງນີ້ຈະປຽບທຽບອີກ, ເພາະມັນເໝາະສົມ. ໂດດໃສ່. ເໝັ້ນກໍຄິດວ່າໂຕເປັນຜູ້ນ້ອຍ, ຕ້ອງປົກປ້ອງໂຕເອງເຕັມທີ່ເພື່ອບໍ່ຢາກຕາຍ, ເພື່ອຢາກຍືດຊີວິດ. ເຮັດແນວໃດຊິບໍ່ຕາຍ? ກໍຕ້ອງເປັ່ງຂົນ ປົກປ້ອງໂຕເອງ, ຂົດຫົວເຂົ້າ, ເອົາຂົນຫັ້ນເປັ່ງອອກໄປ. ອ້າຍເສືອກະໂດດໃສ່ເຕັມປາກເລີຍ, ປັກເຂົ້າປາກ, ປັກເຂົ້າຕາ, ປັກເຂົ້າດັງ, ກິນບໍ່ໄດ້. ຂອບໃຈສຸພາບ ຂອນແກ່ນເນາະ, ຈາກຂອນແກ່ນ. ສະຫວັດດີຄັບ. ບ້ານແມ່ຜົມເດ້ ຂອນແກ່ນເດ້. ບາດນີ້ ທ້າວສິງທ້າວເສືອນີ້ຖືກຂົນຂອງຢູເຄຣນປັກ, ຖືກຂົນຂອງເໝັ້ນປັກ ວ່າຊັ້ນໄປ. ເຊັງຊຽງຊົງ ສະຫວັດດີຄັບ. ດັ່ງນັ້ນ ຢູເຄຣນນີ້ຕ້ອງທຳຕົວເປັນເໝັ້ນໃຫ້ໄດ້. ການທຳຕົວເປັນເໝັ້ນຈະທຳແບບໃດ? ຢູເຄຣນກໍຕ້ອງສຶກສາ. ດັ່ງນັ້ນ ເວລາຄອນເຟີເຣັນ ຜູ້ບັນຊາການຄົນກ່ອນທີ່ໄປເປັນທູດຢູ່ອັງກິດ ລາວໄດ້ເວົ້າວ່າ ສົງຄາມຄັ້ງນີ້ເປັນສົງຄາມທີ່ຈະຕ້ອງຮຶດ, ຈະຕ້ອງອົດທົນ, ຈະຕ້ອງຄ່ອຍເປັນຄ່ອຍໄປ, ຈະຕ້ອງຕອບໂຕ້ແບບມີຫຼັກເກນ, ໃຜທົນຜູ້ນັ້ນຊະນະສົງຄາມຄັ້ງນີ້. ຖ້າຈະເອົາກຳລັງໄປປະທະໂດຍຕົງ, ມັນຈະສູ້ເຂົາບໍ່ໄດ້ ເພາະເຂົາຫຼາຍກວ່າ. ດັ່ງນັ້ນ ຢູເຄຣນຕ້ອງໃຊ້ກົນລະຍຸດ, ກົນລະຍຸດກໍກົນລະຍຸດຂອງເໝັ້ນຫັ້ນແຫຼະ. ປະເສີດໃຫ້ກຳລັງໃຈເດີຍາລຸງ. ຂອບໃຈຫຼາຍໆ. ຂອບຄຸນມາກຄັບ. ໃນເມື່ອວ່າຢູເຄຣນໃຊ້ກົນລະຍຸດຂອງເໝັ້ນ, ຍາມລຸກກໍລຸກ, ຍາມປ້ອງກັນກໍປ້ອງກັນ, ແຕ່ຢູເຄຣນນີ້ໄດ້ກຳລັງໃຈມາຈາກຢູໂຣບ, ໄດ້ກຳລັງໃຈມາຈາກປະຊາຊົນ, ໄດ້ກຳລັງໃຈມາຈາກສະຫະພາບຢູໂຣບ ແລະ ປະເທດພັນທະມິດ, ຈາກການາດາ, ຈາກອົດສະເຕຣເລຍ, ຈາກໂລກທີ່ວ່າມີຄວາມເປັນທຳ. ຢູເຄຣນເຂົາຄ່ອຍລົບ, ເຂົາຄ່ອຍລົບ, ເຂົາຕັ້ງຮັບ, ຮັບແລ້ວໆ ປ້ອງໄດ້ແລ້ວ ຈັ່ງຄ່ອຍລຸກ. ນັ້ນແຫຼະ. ດັ່ງນັ້ນ ຢູເຄຣນນີ້ເປັນຂັ້ນເປັນຕອນ. ດຽວນີ້ຢູເຄຣນຮູ້ຈັກຈຸດອ່ອນຂອງຣັດເຊຍຄືຫຍັງ? ຈຸດອ່ອນຂອງຣັດເຊຍນັ້ນ ເສິກສົງຄາມແບບເກົ່າ, ລູ່ກັນເຂົ້າມາເປັນຂະບວນເປັນຂະໂຫຍງ. ຫຼັງຈາກໂດນັລ ທຣຳເຈລະຈາໂທລະສັບໄປຫາປູຕິນແລ້ວ, ປູຕິນກໍບໍ່ເອົາຫຍັງ. ໂດນັລ ທຣຳກໍເໝືອນດັ່ງປ່ອຍປະ, ຢາກໄດ້ແຕ່ປະໂຫຍດ, ສະແຫວງຫາແຕ່ປະໂຫຍດ. ມັນກໍໜ້າເຈັບໃຈ, ໜ້າເສຍໃຈຄືກັນແຫຼະ. ໜ້າເສຍໃຈ. ເໝືອນດັ່ງຜູ້ຖືກກະທຳນີ້ ຖືກຢຽບຢ່ຳນ້ຳໃຈເນາະ. ສະບາຍດີວີໂດ. ໃນເມື່ອວ່າ ພີ່ນ້ອງ, ໃນເມື່ອວ່າຢູເຄຣນ